ເພື່ອນໆກໍຈະສັງເກດເຫັນເມນູບາຍເນາະ ຫຼືວ່າເຊລ. ຖ້າວ່າເຮົາຢາກຈະຊື້ເນາະ ເຮົາກໍສາມາດເຂົ້າໄປຊື້ໄດ້ເລີຍ. ໃນນີ້ ໃຫ້ເຂົ້າໄປໂຕລິມິດນີ້ເນາະ ໃຫ້ເຮົາເຂົ້າໄປບົນມາເກັດນີ້ ເຊິ່ງວ່າຈະເອົາລາຄາໃນປັດຈຸບັນນີ້ເນາະ ເຊິ່ງວ່າ 1 ພາຍນີ້ຈະເທົ່າກັບ 0.6 ເນາະ ໃນລາຄາປັດຈຸບັນນີ້. ເຊິ່ງວ່າເຮົາຈະໂອນອອກເນາະ ເຮົາກໍເຂົ້າໄປວິດດຣໍນີ້ໄດ້ເລີຍເນາະ. ເຮົາຈະໂອນຜ່ານກະເປົາ ຫຼືວ່າເຮົາຈະໂອນໄປຫາບັນຊີເມັກຊີໂຕອື່ນເນາະ ກົດເຂົ້ານີ້ເລີຍ. ແລ້ວໂຕນີ້ກໍເຮົາກໍມາເລືອກຫຼຽນເນາະ ເຮົາເລືອກຫຼຽນພາຍ. ແລ້ວອັນນີ້ກໍເຮົາກໍວາງເລກກະເປົາທີ່ເຮົາກັອບມາເນາະ ຫຼືວ່າເຮົາສະແກນຄິວອາໂຄດກໍໄດ້ເນາະ. ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ແລ້ວເຮົາກໍມາກວດເບິ່ງອີກຄັ້ງເນາະ ໃຫ້ໝັ້ນໃຈວ່າກະເປົາປາຍທາງທີ່ເຮົາກັອບມານີ້ຖືກຕ້ອງເນາະ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ ຈຳນວນ 65.59 ພາຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງບີຊີແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການໂອນຫຼຽນພາຍຢູ່ກະດານເມັກຊີ ເຂົ້າໄປຫາກະເປົາພາຍ ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກກະດານເມັກຊີເນາະ ເຊິ່ງວ່າຫຼຽນພາຍໃນປັດຈຸບັນນີ້ເໝາະສົມໃນການຊື້ມາຖືຄອງໄວ້ເນາະ. ຜູ້ໃດທີ່ວ່າຍັງບໍ່ທັນມີກະດານນີ້ກໍສາມາດສະໝັກໄດ້ເລີຍເນາະ. ຂ້າພະເຈົ້າຈະເອົາລິງປະໄວ້ກ້ອງວິດີໂອນີ້ເນາະ. ເພື່ອນໆກໍສາມາດເຂົ້າມາຊື້ຫຼຽນພາຍຢູ່ກະດານນີ້ໄດ້ເລີຍເນາະ. ສາມາດໂອນຢູເອສດີທີເຂົ້າມາໄດ້ເລີຍ. ຂັ້ນຕອນໃນການຊື້ກໍງ່າຍໆເນາະ. ເຊິ່ງວ່າຫຼຽນພາຍຂອງຂ້າພະເຈົ້າມີຢູ່ 65.59 ເຊິ່ງຈະເທົ່າກັບ 41 ຈຸດຢູເອສດີທີເນາະ. ໃນເມື່ອເຮົາມີຫຼຽນຢູເອສດີທີແລ້ວເນາະ ເຮົາກໍສາມາດມາຊື້ຫຼຽນພາຍໄດ້ເນາະ. ຂັ້ນຕອນໃນການຊື້ ໃຫ້ເຮົາເຂົ້າໄປພາຍນີ້ເນາະ. ຈາກນັ້ນເພື່ອນໆກໍຈະສັງເກດເຫັນເມນູບາຍເນາະ ຫຼືວ່າເຊລ. ຖ້າວ່າເຮົາຢາກຈະຊື້ເນາະ ເຮົາກໍສາມາດເຂົ້າໄປຊື້ໄດ້ເລີຍ. ໃນນີ້ ໃຫ້ເຂົ້າໄປໂຕລິມິດນີ້ເນາະ ໃຫ້ເຮົາເຂົ້າໄປບົນມາເກັດນີ້ ເຊິ່ງວ່າຈະເອົາລາຄາໃນປັດຈຸບັນນີ້ເນາະ ເຊິ່ງວ່າ 1 ພາຍນີ້ຈະເທົ່າກັບ 0.6 ເນາະ ໃນລາຄາປັດຈຸບັນນີ້. ແລ້ວຢູເອສດີທີເຮົາມີຢູ່ 39 ເນາະ. ແລ້ວເຮົາກໍມາເລືອກວ່າເຮົາຈະຊື້ຈັກເປີເຊັນເນາະ ຫຼືວ່າເຮົາຈະຊື້ 100% ເລີຍເນາະ. ເຮົາກົດທັງໝົດນີ້ເລີຍ. ແລ້ວເຮົາກໍກົດບາຍພາຍນາວເນາະ ແລ້ວມັນກໍຈະປ່ຽນມາເປັນຫຼຽນພາຍໃຫ້ເຮົາເນາະ. ເຊິ່ງວ່າຂ້າພະເຈົ້າຈະບໍ່ໄດ້ຊື້ເນາະ ໃນປັດຈຸບັນນີ້ ຂ້າພະເຈົ້າຈະໂອນເນາະ. ບັດນີ້ເຮົາໄປເບິ່ງກາບຂອງຫຼຽນພາຍໃນປັດຈຸບັນນີ້ເນາະ. ກະມີແນວໂນ້ມທີ່ຈະຂຶ້ນຢູ່ເນາະ. ຖ້າວ່າຜູ້ໃດທີ່ມີຕົ້ນທຶນກໍບໍລິຫານຄວາມສ່ຽງ ແລ້ວກໍມາແບ່ງຊື້ໄດ້ເລີຍເນາະ. ເຊິ່ງວ່າຄລິບນີ້ບໍ່ແນະນຳໃຫ້ມາຊື້ແຕ່ຢ່າງໃດ ແຕ່ວ່າສຶກສາເບິ່ງ ຖ້າມີຄວາມເປັນໄປໄດ້ກໍຊື້ຖືຄອງໄວ້ເກັງກຳໄລໃນອະນາຄົດຂ້າງໜ້າເນາະ. ເຊິ່ງວ່າຂ້າພະເຈົ້າຈະໂອນຫຼຽນພາຍໄປຢູ່ໃນກະເປົາເກັບຫຼຽນຂອງມັນເອງເນາະ. ເຮົາກໍເຂົ້າໄປເອົາກະເປົາປາຍທາງກ່ອນເນາະ. ອັນນີ້ກໍຈະເປັນກະເປົາພາຍເນາະ. ເຮົາກໍສາມາດເຂົ້າໄປກັອບປີ້ເອົາເລກກະເປົານີ້ໄດ້ເລີຍ ຫຼືວ່າເຮົາເຂົ້າໄປບ່ອນຊຳລະເງິນ ຫຼືວ່າຮັບເງິນໂອນນີ້ເນາະ. ເຂົ້າໄປບ່ອນແບ່ງປັນນີ້ແລ້ວເຮົາກໍກັອບປີ້ໄດ້ເລີຍ ຫຼືວ່າເຮົາເຂົ້າໄປສະແກນຄິວອາໂຄດນີ້ກໍໄດ້ເນາະ. ເຮົາກໍກັອບປີ້ຕົວນີ້ເລີຍ. ຈາກນັ້ນເຮົາກໍເຂົ້າໄປບ່ອນພາຍນີ້ເນາະ. ເຊິ່ງວ່າເຮົາຈະໂອນອອກເນາະ ເຮົາກໍເຂົ້າໄປວິດດຣໍນີ້ໄດ້ເລີຍເນາະ. ເຮົາຈະໂອນຜ່ານກະເປົາ ຫຼືວ່າເຮົາຈະໂອນໄປຫາບັນຊີເມັກຊີໂຕອື່ນເນາະ. ກົດເຂົ້ານີ້ເລີຍ. ແລ້ວຕົວນີ້ກໍເຮົາກໍມາເລືອກຫຼຽນເນາະ ເຮົາເລືອກຫຼຽນພາຍ. ແລ້ວອັນນີ້ກໍເຮົາກໍວາງເລກກະເປົາທີ່ເຮົາກັອບມາເນາະ ຫຼືວ່າເຮົາສະແກນຄິວອາໂຄດກໍໄດ້ເນາະ. ເຄືອຂ່າຍນີ້ກໍເປັນເຄືອຂ່າຍພາຍເນັດເວີກເນາະ. ໃນນີ້ຄືເຮົາມີຢູ່ 65 ເນາະ ຂ້າພະເຈົ້າຈະໂອນໄປໝົດເລີຍເນາະ. ຄ່າທຳນຽມໃນການໂອນເນາະ 0.02 ພາຍເນາະ. ເຮົາກໍກວດເບິ່ງດີໆເນາະ. ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ແລ້ວເຮົາກໍມາກວດເບິ່ງອີກຄັ້ງເນາະ ໃຫ້ໝັ້ນໃຈວ່າກະເປົາປາຍທາງທີ່ເຮົາກັອບມານີ້ຖືກຕ້ອງເນາະ. ຈຳນວນຫຼຽນທີ່ເຮົາຈະໄດ້ຮັບເນາະ ກໍຄື 65.59 ເນາະ, ເຊິ່ງຄ່າທຳນຽມກໍຄື 0.02 ເນາະ. ໂອເຄ ຈາກນັ້ນກໍກົດຢືນຢັນໄດ້ເລີຍ. ໂຕນີ້ສຳຄັນເນາະ, ຜູ້ໃດທີ່ວ່າຕິດຕັ້ງກະດານນີ້ແລ້ວ ກໍຕ້ອງໄປຜູກກັບອີເມວ ແລ້ວກໍເບີໂທເນາະ ເພື່ອວ່າປ້ອງກັນຄົນທີ່ແຮັກເຂົ້າມາໃນກະດານຂອງເຮົາເນາະ. ຢ່າງໜ້ອຍກໍຄືຈະມີຂໍ້ຄວາມສົ່ງໄປຫາອີເມວຂອງເຮົາ ແລ້ວກໍໄປຫາເບີໂທຂອງເຮົານັ້ນເອງເນາະ. ຈາກນັ້ນເຮົາກໍກົດຄອນເຟີມເລີຍ. ໂອເຄ ມາຮອດຂັ້ນຕອນນີ້ ສະແດງວ່າການຖອນໃກ້ຈະສຳເລັດແລ້ວເນາະ. ປັດຈຸບັນນີ້ລະບົບກຳລັງຄຳນວນຢູ່ເນາະ, ເຊິ່ງວ່າຫຼຽນທີ່ອອກໄປນີ້ກໍ 65.59 ພາຍເນາະ. ແລ້ວໃຫ້ເຮົາລໍຖ້າຈັກໜ້ອຍເນາະ, ແລ້ວຫຼຽນຈະເຂົ້າປາຍທາງ. ຫຼັງຈາກທີ່ເຮົາລໍຖ້າເປັນເວລານິດໜຶ່ງແລ້ວເນາະ, ສະແດງວ່າຫຼຽນພາຍຂອງເຮົາຈະຫາຍໄປເນາະ. ບັດນີ້ເຮົາໄປກວດເບິ່ງກະເປົາປາຍທາງ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ, ຈຳນວນ 65.59 ພາຍ. ບັດນີ້ຖ້າວ່າເຮົາຢາກຈະໄປຊື້ຫຼຽນພາຍ ເຮົາກໍສາມາດເຂົ້າໄປຊື້ໄດ້ເລີຍເນາະ, ຖືວ່າຫຼຽນທີ່ເຮົາໂອນມາ ຖືວ່າມາຢູ່ກະເປົາພາຍເປັນທີ່ຮຽບຮ້ອຍ. ບັດນີ້ຂ້າພະເຈົ້າຈະເອົາເງິນຈຳນວນໄດ້ໜຶ່ງທີ່ວ່າໄປຊື້ຫຼຽນພາຍຕື່ມເນາະ, ເພື່ອອະນາຄົດຂ້າງໜ້າຫຼຽນໂຕນີ້ກໍຈະມີມູນຄ່າເພີ່ມຂຶ້ນເນາະ. ແລ້ວກໍພິມຄົ້ນຫາພາຍໄດ້ເລີຍ. ໂອເຄ ໃນນີ້ເຮົາກໍເຂົ້າໄປບ່ອນພາຍ ແລ້ວກໍ USDT ເນາະ. ໂອເຄ ເຊິ່ງວ່າລາຄາປັດຈຸບັນຢູ່ທີ່ 0.63 ເນາະ. ແລ້ວໃຫ້ເຮົາເລືອກມາເກັດເນາະ. ຖ້າວ່າເຮົາເລືອກໂຕລິມິດນີ້ ເຮົາຕ້ອງໄດ້ຕັ້ງລາຄາໄວ້ເນາະ. ອັນນີ້ຂ້າພະເຈົ້າຈະຊື້ໃນລາຄາປັດຈຸບັນນີ້ເລີຍ. ໃນນີ້ຂ້າພະເຈົ້າຈະຊື້ຢູ່ປະມານ 10 ເປີເຊັນເນາະ, 20 ເປີເຊັນ. ເຮົາສາມາດຂຽນຈຳນວນຫຼຽນທີ່ຕ້ອງການຊື້ໄດ້ເລີຍເນາະ. ຂ້າພະເຈົ້າຈະຊື້ຢູ່ 11 USDT ເນາະ. ເອົາເປັນ 10 ຊະເນາະ, 10 USDT. ຈາກນັ້ນເຮົາກໍກົດເຂົ້າໄປໂຕ Buy Now ເນາະ, ມາເບິ່ງວ່າມັນຈະໄດ້ຈັກຫຼຽນເນາະ. ໂອເຄ ຖືວ່າການສັ່ງຊື້ຖືວ່າສຳເລັດ. ບັດນີ້ເຮົາກັບຄືນໄປເບິ່ງໃນກະເປົາຂອງເຮົາເນາະ ວ່າມີຈັກຫຼຽນ. ເຮົາໄດ້ຫຼຽນມາເປັນທີ່ຮຽບຮ້ອຍ. ໂອເຄ ເຊິ່ງວ່າປັດຈຸບັນນີ້ເນາະ ຫຼຽນ USDT ມີຢູ່ 29.7 ເນາະ, ເຊິ່ງປັດຈຸບັນນີ້ຫຼຽນພາຍທີ່ເຮົາຊື້ໄປນີ້ໄດ້ຢູ່ທີ່ 15.64 ເນາະ. ຂັ້ນຕອນໃນການຊື້ຫຼຽນພາຍກໍງ່າຍໆເນາະ, ພຽງແຕ່ວ່າເຮົາໂອນຫຼຽນ USDT ເຂົ້າມາຈາກກະດານໂຕອື່ນ ຫຼືວ່າກະເປົາໂຕອື່ນ ເຂົ້າມາຊື້ໃນກະດານ MEXC ເນາະ, ງ່າຍໆເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.